ໜ່ວຍພັກຮາກຖານ ອົງການກວດສອບປະຈຳພາກກາງ. ໜຶ່ງ ໄດ້ສະຫຼຸບຕີລາຄາໃນການພັດທະນາໃນໄລຍະ 5 ປີທີ່ຜ່ານມາ ແລະ ກໍວາງທິດທາງແຜນການໃນຕໍ່ໜ້າ. ກອງປະຊຸມໃຫຍ່ຈັດຂຶ້ນໃນວັນທີ 3 ເມສາ 2025 ທີ່ອົງການກວດສອບປະຈຳພາກກາງ 1 ໂດຍເປັນກຽດເຂົ້າຮ່ວມຂອງສະຫາຍ ອະນຸພາບ ຕຸນາລົມ ຄະນະເລຂາສູນກາງພັກ, ເລຂາຄະນະພັກນະຄອນຫຼວງວຽງຈັນ, ສະຫາຍ ວິໄລສຸກ ນະໄພວົງ ກຳມະການໜ່ວຍພັກ, ຮອງປະທານອົງການກວດສອບປະຈຳພາກກາງ 1, ມີອະນຸກຳມະການ, ບຸກຄະລາກອນຂັ້ນນະຄອນຫຼວງວຽງຈັນ, ຄະນະໜ່ວຍພັກຮາກຖານ, ສະມາຊິກພັກສົມບູນສຳຮອງເຂົ້າຮ່ວມ, ສະຫາຍ ນາງ ວານິດາ ສຸດທະນີລະໄຊ ຮອງປະທານກວດສອບປະຈຳພາກກາງ 1 ໄດ້ຜ່ານບົດສະຫຼຸບຕີລາຄາແຜນພັດທະນາໄລຍະ 5 ປີ, ໄດ້ສຳເລັດການກວດສອບບັນດາໜ່ວຍງົບປະມານຂອງແຂວງ ແລະ ນະຄອນຫຼວງວຽງຈັນຕາມທີ່ກຳນົດໄວ້, ເຊິ່ງສາມາດກວດສອບໄດ້ 43 ເປົ້າໝາຍ ແລະ ກວດກາເຫັນລາຍຮັບເພີ່ມຈຳນວນ 85.23 ຕື້ກີບ, ລາຍຈ່າຍເພີ່ມ 42.36 ຕື້ກີບ. ມາຮອດປັດຈຸບັນ, ຫົວໜ່ວຍງົບປະມານຕ່າງໆທີ່ໄດ້ມີການປັບປຸງ ແລະ ຫັນເຂົ້າສູ່ລະບຽບເທື່ອລະກ້າວ. ວຽກງານກວດສອບວິສາຫະກິດສຳເລັດການກວດສອບ 19 ເປົ້າໝາຍ, ເຊິ່ງສາມາດກວດສອບເຫັນເປັນຕົ້ນ ອາກອນກຳໄລ 2.2 ຕື້ກີບ, ເງິນປັນຜົນ 2.59 ຕື້ກີບ ທີ່ຕ້ອງມອບເຂົ້າງົບປະມານແຫ່ງລັດ, ເງິນຄ່າຊັບພະຍາກອນທຳມະຊາດ 1.14 ຕື້ກີບ, ໜີ້ຕ້ອງຮັບທີ່ບໍ່ລົງບັນຊີໃນເອກະສານລາຍງານການເງິນ 14.12 ຕື້ກີບ ແລະ 10,000 ໂດລາສະຫະລັດ, ລາຍຈ່າຍຊ້ຳຊ້ອນການດຳເນີນທຸລະກິດຂາດທຶນ 51.23 ຕື້ກີບ, ລາຍຈ່າຍທີ່ບໍ່ຜ່ານຂັ້ນຕອນການປະມູນຈັດຊື້ຈັດຈ້າງຕາມລະບຽບ 25.16 ຕື້ກີບ, ລາຍຈ່າຍທີ່ບໍ່ນຳໃຊ້ໃບເກັບເງິນທີ່ຂະແໜງສ່ວຍສາອາກອນກຳນົດ 3.53 ຕື້ກີບ, ໜີ້ຕ້ອງຮັບທີ່ບໍ່ສາມາດເລັ່ງທວງໄດ້ 4.67 ຕື້ກີບ, ບໍ່ດຳເນີນການຂຶ້ນທະບຽນສິດນຳໃຊ້ທີ່ດິນ ແລະ ບໍ່ຈົດເຂົ້າເປັນຊັບສົມບັດຂອງຕົນ ເກົ້າຕອນ ແລະ ອື່ນໆ. ວຽກງານກວດສອບໂຄງການລົງທຶນສຳເລັດການກວດສອບ 15 ເປົ້າໝາຍ, ເຊິ່ງສາມາດກວດສອບເຫັນເປັນຕົ້ນ ບໍ່ໄດ້ວາງເງິນຄ້ຳປະກັນສັນຍາ ແລະ ຄ້ຳປະກັນໂຄງການ, ການໃຊ້ຈ່າຍເງິນບໍລິຫານ ແລະ ຄຸ້ມຄອງໂຄງການບໍ່ຖືກຕ້ອງຕາມເປົ້າໝາຍ ມູນຄ່າ 5.91 ຕື້ກີບ, ການຄິດໄລ່ຄ່າຊັບພະຍາກອນທີ່ບໍ່ຖືກຕ້ອງຕາມລັດຖະບັນຍັດ ມູນຄ່າ 9.53 ຕື້ກີບ, ການປະຕິບັດໜ້າວຽກບໍ່ຖືກຕ້ອງຕາມແບບແຜນຜັງເຕັກນິກ ມູນຄ່າ 35.75 ຕື້ກີບ, ການນຳໃຊ້ເງິນຊົດເຊີຍທີ່ບໍ່ຖືກຕ້ອງຕາມເປົ້າໝາຍ ມູນຄ່າ 0.89 ຕື້ກີບ ແລະ ການປະກອບເອກະສານໂຄງການບໍ່ຄົບຖ້ວນ, ພ້ອມທັງເອົາໃຈໃສ່ໃນການຄົ້ນຄວ້າຕີລາຄາ, ປະເມີນຜົນ, ບົດບັນທຶກຜົນກວດສອບ, ຈົດໝາຍແນະນຳ ແລະ ບົດແຈ້ງຜົນການກວດສອບງົບປະມານແຫ່ງລັດ, ວິສາຫະກິດຂອງລັດ ແລະ ໂຄງການລົງທຶນຂອງລັດ ເພື່ອຕີລາຄາສາເຫດທີ່ພາໃຫ້ເກີດມີການລະເມີດວິໄນທາງດ້ານການເງິນ ແລະ ລະບຽບກົດໝາຍ ໄດ້ວາງໄດ້ 75 ເປົ້າໝາຍ. ສຳເລັດການເຜີຍແຜ່ເນື້ອໃນແຈ້ງຜົນການກວດສອບໄດ້ເຈັດເປົ້າໝາຍ, ພ້ອມທັງຍັງເປັນເຈົ້າການສັງລວມຂໍ້ມູນຜົນການກວດສອບປະຈຳປີແຕ່ລະປີ. ໃນໂອກາດດຽວກັນກໍໄດ້ຜ່ານບົດສຳຫຼວດການນຳພາຂອງຄະນະພັກໜ່ວຍພັກ, ຂອງຄະນະໜ່ວຍພັກ ແລະ ກ່າວລາໜ້າທີ່ ຜ່ານມາດຖານເງື່ອນໄຂຜູ້ອອກຮັບເລືອກຕັ້ງຄະນະພັກຊຸດໃໝ່ ແລະ ມາດຖານເງື່ອນໄຂຜູ້ແທນສົມບູນສຳຮອງ ທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ. ຜ່ານການປ່ອນບັດເລືອກຕັ້ງສາມາດເລືອກໄດ້ ສະຫາຍ ລຳທອນ ບຸດຕະນະລາດ ເປັນເລຂາ, ສະຫາຍ ວິໄລສຸກ ນະໄພວົງ ເປັນຮອງເລຂາ ແລະ ເປັນປະທານກວດກາພັກ, ສະຫາຍ ນາງ ວານິດາ ສຸດທານີລະໄຊ ເປັນກຳມະການໜ່ວຍພັກ. ໂອກາດດຽວກັນ, ສະຫາຍ ອະນຸພາບ ຕຸນາລົມ ກໍໄດ້ມີຄຳເຫັນໂອ້ລົມ, ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກຮາກຖານ ທີ່ໄດ້ຊີ້ນຳນຳພາໜ່ວຍພັກເຮັດສຳເລັດໜ້າທີ່ການເມືອງທີ່ຜ່ານມາ, ພ້ອມທັງເນັ້ນໃຫ້ເອົາໃຈໃສ່ປັບປຸງຍົກສູງຄວາມສາມາດ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບການມອບໝາຍ, ເປັນຕົ້ນສຸມໃສ່ການສຶກສາຄົ້ນຄວ້າຮ່ຳຮຽນ, ເອົາໃຈໃສ່ປັບປຸງກໍ່ສ້າງພັກ, ພະນັກງານ, ສະມາຊິກພັກ, ຮຸ່ນສືບທອດປ່ຽນແທນ, ຂະຫຍາຍມະຫາຊົນກ້າວໜ້າເຂົ້າພັກໃຫ້ໄດ້ຕາມເປົ້າໝາຍມາດຖານທີ່ພັກວາງໄວ້, ປະກອບສ່ວນສ້າງພັກປອດໃສເຂັ້ມແຂງໜັກແໜ້ນ ເພື່ອໃຫ້ບັນດາສະຫາຍໄດ້ຄິດງຳ. ແຕ່ເຊື່ອໝັ້ນວ່າ ຜ່ານກອງປະຊຸມຄັ້ງນີ້ ໄດ້ສ້າງບາດກ້າວໃໝ່ໃນການປັບປຸງກໍ່ສ້າງໜ່ວຍພັກຂອງພວກສະຫາຍໃຫ້ເຕີບໃຫຍ່ເຂັ້ມແຂງ, ກ້າວຂຶ້ນເຮັດສຳເລັດໜ້າທີ່ການເມືອງທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້ຢ່າງມີປະສິດທິພາບສູງກວ່າເກົ່າ.